ລຸກເອງແລ້ວ. ລຸກເອງບໍ່? ລຸກເອງບໍ່? ຮະ? ມັນບອກ ເບິ່ງສາຍຕາເຮົາເປັນຈັ່ງໃດ? ເຮົາເປັນຈັ່ງໃດ? ເຈົ້າເບິ່ງມື້ນີ້ເຮົາເປັນຈັ່ງໃດ? ຖາມມາດູ. ງາມບໍ່? ເອື້ອຍປາງອງ. ງາມ. ຮະ? ງາມ. ເອີ ເບິ່ງມື້ນີ້ງາມບໍ່? ມື້ນີ້ກໍງາມບໍ່? ຄ້າງເລີຍ. ຄ້າງເລີຍພີ່ນ້ອງເອີຍເນາະ. ອ້າວ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງມາພົບມາພໍ້ກັນຄືເກົ່າຄືເດີມ ພີ່ນ້ອງເອີຍເນາະ. ແວະວຽນມາຫາທາງແມ່ນ້ອງວິດອີກກ່ອນ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນເປັນຈັ່ງໃດເນາະ ໄຄແດ່ລະບໍ່ ພີ່ນ້ອງເອີຍເນາະ. ຝົນຕົກມື້ຄືນນີ້ ພີ່ນ້ອງເອີຍເນາະ ພາຍຸເຂົ້າເນາະ. ປຽກເບິດເລີຍ ຢູ່ທາງນີ້ກໍໄດ້ເນາະ. ໂອ້ ຢ້ຽມເອື້ອຍປາງອງກ່ອນ ພີ່ນ້ອງເອີຍເນາະ ກັບເອື້ອຍສົມປອງ. ອ້າວ ມື້ນີ້ຄືນັ່ງເຮັດເຈເວຢູ່. ໂດຍ. ສະບາຍດີ. ສະບາຍດີ. ໂດຍ ເປັນຈັ່ງໃດນະ? ຫຶ? ຊິກິນເຂົ້າ. ກິນເຂົ້າ. ໂດຍ. ບ້ານສວນ. ອ້າວ ຂໍເງິນຊື້ປີ້ງໄກ່ບໍ່? ໂອ້ ໂອເຄ ໂອເຄ ເອົາ ເອົາ ເນາະ ຂໍອະນຸຍາດແດ່ເນາະ. ເອີ ນັ່ງໃກ້ໆກັບລາວນະ. ເອີ ຫຍັບໃກ້ໆກັນ. ເອີ ໂອ້ ລົມແຮງອີ່ຫຼີ. ເຈົ້າເວົ້າໃໝ່ດູຫະ ເວົ້າໃໝ່ດູ. ກິນເຂົ້າບໍ່? ຖາມ ເຈົ້າເວົ້າຫຍັງມື້ກີ້ນີ້? ແມ່ຖາມຫຍັງ? ຂໍເງິນຊື້ປີ້ງໄກ່. ຂໍເງິນຊື້ປີ້ງໄກ່. ເອີ ຄັກໆໆ ພີ່ນ້ອງເນາະ. ມັນຮູ້ເນາະ ມັນຮູ້ ມັນຮູ້ເວົ້າແລ້ວນີ້. ລາວຮູ້ເວົ້າແລ້ວນະ. ມັນນັ່ງ ກິນເຂົ້າກັບຫຍັງ? ເອື້ອຍສົມປອງ ຈະໂດຍກັບຫຍັງ? ກິນເຂົ້າກັບ ເຂົ້າປຽກ. ປຽກ. ກິນເຂົ້າກັບເຂົ້າປຽກ. ໂດຍ ເຂົ້າປຽກຫວຽດແຫຼະ. ໄປຊື້ຮ້ານຫວຽດບໍ່? ມີຫວຽດໃຫ້. ຮະ? ຫວຽດໃຫ້ມັນນະກິນ. ຫວຽດເອົາໃຫ້ຊື່ໆ. ໂດຍ. ໂອ້ ເພິ່ນມາຂາຍແຖວນີ້ບໍ່? ບໍ່. ຫຶ? ຫວຽດນີ້ບໍລິສັດຫັ້ນແຫຼະ. ຢູ່ໃສ? ນີ້ບໍລິສັດນີ້ ຢາງພາລານີ້. ອໍ ຫວຽດຢູ່ໃນບໍລິສັດຢາງພາລາ. ໂດຍ. ເພິ່ນເອົາໃຫ້ບໍ່? ໂດຍ. ເອົ້າ ເພິ່ນຄືເອົາໃຫ້ ເພິ່ນມາ ມັນໃຜໄປ? ມີອັນໄປຫ້ອງບິກ ໄປອັນນີ້ ໄປເກັບຢາງນີ້. ອໍ ຫ້ອງບ່າວບິກໄປເກັບຢາງ. ໂດຍ. ເພິ່ນກໍເລີຍເອົາໃຫ້ ແລ້ວກໍໄດ້ເອົາໃຫ້ນ້ອງເຈົ້າກິນ. ໂດຍ. ໂອ້ຍ ເປັນມັນເວົ້າ. ຮະ? ເປັນມັນຂໍ. ລາວຂໍເປັນເນາະ. ເອີ ແຕ່ເກົ່າມັນຈະມາ ມັນມີຂໍເນາະ ທີນີ້ມັນຂໍແລ້ວຕອນນີ້ ມັນຮູ້ແລ້ວລະ ເຈົ້າມາສອງເທື່ອແລ້ວລະ ມັນຂໍ. ມັນເຫັນ. ເຈົ້າຈື່ຂ້ອຍບໍ່? ວ່າຫຍັງນີ້? ບໍ່ຈື່ ຈັກລາວເພິ່ນແຫຼະ. ຮະ? ບໍ່ຮູ້ ບໍ່ຮູ້ເຮົາບໍ່? ບໍ່ຮູ້. ເອີ ເຈົ້າຮູ້ໃຜເອົາ? ຂ້ອຍຮູ້ແຕ່ມະມ່ວງ. ມະມ່ວງ ມະມ່ວງ ຊື່ເຈົ້າມະມ່ວງ. ເຮົາຊື່ ມະມ່ວງ ເຮົາຊື່ມະມ່ວງ. ໂດຍ ຊື່ເຈົ້າມະມ່ວງ. ເຮົາຊື່ມະມ່ວງ. ໂດຍ ບ່າວລາວ. ບ່າວລາວ. ມັນລືມເນາະ. ພີ່ນ້ອງເອີຍເນາະ ທາງເອື້ອຍສົມປອງເນາະ ຕັ້ງຊື່ໃຫ້ເຮົາຊື່ມະມ່ວງເນາະ ແມ່ນບໍ່? ໂດຍ. ເປັນຫຍັງຄືຕັ້ງຊື່ໃຫ້ເຮົາຊື່ມະມ່ວງ? ມັນຈື່ແລ້ວ ມັນລືມແລ້ວ ມັນລືມ. ຫຶ? ມັນລືມ ມັນລືມຊື່ບ່າວແລ້ວ ມັນລືມແລ້ວ. ເຈົ້າຈື່ໃຜໃນເກາະ ທີ່ເຈົ້າຈື່ໄດ້ ທີມງານເຮົານະ? ໃຜທີ່ເຈົ້າຈື່ໄດ້? ເຈົ້າຈື່ໃຜໄດ້? ນີ້ ຊື່ຫຍັງວະເຈົ້າ? ຈື່ ມາຈື່ບໍ່? ຈື່ ມີຈື່ຢູ່ ມີຈື່ ມັນລືມເລີຍ. ຫຍັບໄປອີກເອື້ອຍ ເຈົ້າຫັ້ນຫຍັບໄປໃກ້ໆລາວນີ້ ເອີ ຢູ່ໃກ້ໆກັນ ຢ້ານບໍ່ໄດ້ຍິນ ບໍ່ຈື່ເລີຍ. ໂດຍ. ບໍ່ຈື່ຈັກຄົນເລີຍ. ໂດຍ ມັນລືມແລ້ວ. ບໍ່ໄດ້ເຂົ້າມາຫຼາຍມື້ນະ ບໍ່ຈື່ເດ້ເນາະ. ບໍ່ມາເລີຍຄົນ. ເຈົ້າເດ້ ໄຄແດ່ລະບໍ່ ເປັນອັນນະ ໄຄນະ? ມີໄຄ. ຫຶ? ມີເງິນຊື້ຢາ. ອໍ ຢາເຮົາກໍ ເມື່ອວານນີ້ກໍ ບໍ່ໄດ້ເອົາມານຳ. ຮະ? ວານນີ້ກໍເຈັບທ້ອງ ມັນເຈັບທ້ອງແລ້ວເຈັບຫົວ. ຫຶ? ເຈັບທ້ອງ. ເຈົ້າເຈັບທ້ອງ? ໂດຍ. ເອົ້າ ເຈັບທ້ອງແລ້ວກໍປວດຫົວບໍ? ໂດຍ. ໂຢ ຍັງບໍ່ເຊົາຢູ່ເນາະ. ໂດຍ. ຫຼາຍມື້ຢູ່. ເຈົ້າວ່າເຈົ້າໄປກິນສົ້ມບໍ່ຈັກ ເຈົ້າຈັ່ງເຈັບທ້ອງ? ບໍ່ກິນເລີຍ ກິນແຕ່ເຂົ້າ. ກິນເຂົ້າກັບຫຍັງ? ກິນແຕ່ໜໍ່ໄມ້. ໂອ້ຍ ແນມມັນແຫຼະ ກະເພາະແລ້ວນະ. ກິນຜັກ. ກິນຜັກ ແລ້ວກໍ ໂດຍ ແກງໜໍ່ໄມ້ພ້ອມບໍ? ໂດຍ. ມັນເຂົ້າກັນແລ້ວນະ. ກິນເຂົ້າສອງເທື່ອ ກິນເຂົ້າຕອນແລງຕອນເຊົ້າກິນ. ເຈົ້າກິນມື້ໜຶ່ງກິນເຂົ້າສອງເທື່ອ? ໂດຍ. ຕອນເຊົ້າ ແລ້ວກໍຕອນແລງ ຕອນທ່ຽງບໍ່ກິນບໍ? ບໍ່. ວານນີ້ກໍຄືນນີ້ມັນໄຫ້ເຈັບທ້ອງ ເຈັບຫົວ ໄຫ້ເລີຍກາງຄືນນີ້. ໃຜໄຫ້? ຂ້ອຍໄດ້ໄຫ້. ເຈົ້າເຈັບຫົວແລ້ວເຈົ້າໄຫ້? ໂດຍ. ແປ ຢ່າໄປຊື້ຢາ ບໍ່ໄດ້ ບໍ່ມີເງິນຊື້. ມີແຕ່ເບິ່ງແຕ່ນ້ອງຢ່າງດຽວເນາະ. ໂດຍ. ບໍ່ໄດ້ໄປອັນນັ້ນພີ່ນ້ອງເນາະ ບໍ່ໄດ້ໄປເຮັດງານ ລາວກໍໄດ້ ທາງເອື້ອຍປາງອງ ຈັກຊິໄປຈັ່ງໃດ ຈັກໃຜຊິເບິ່ງນ້ອງ ຄັນແມ່ນໄປກໍໄດ້ເນາະເອື້ອຍ. ໂດຍ. ມັນລົດຢາກຍາກພີ່ນ້ອງເອີຍເນາະ. ເບິ່ງກັນແບບນີ້ແຫຼະເນາະ ເຮັດຈັ່ງໃດຊະເນາະ. ໂດຍ. ພີ່ນ້ອງເອີຍ ເຈົ້າເຈັບທ້ອງ ເຈົ້າເຈັບທ້ອງກະເພາະຫັ້ນແຫຼະເຮົາວ່າ. ຈັກ ມາເບິ່ງຄັກເລີຍ ມີແຕ່ເຮົາຊິເອົາຢານີ້ແຫຼະ ເຮົາມີຢູ່ ຢາອັນນີ້ເປັນຢາອັນເຮົາກິນ ເຮົາມັກເປັນໂລກກະເພາະ ໜ້າຊິເປັນກະເພາະຄືກັນຫັ້ນແຫຼະຄິດວ່າ ກໍເລີຍວ່າຊິເອົາຢາໂຕນີ້ໃຫ້ລາວກິນລອງເບິ່ງ. ໂດຍ. ເດີ ເຮົາຈະເອົາໃຫ້ເຈົ້າກິນລອງເບິ່ງເດີເອື້ອຍເດີ. ໂດຍ. ກິນ AX ລອງເບິ່ງ ນີ້ເອົາຢາກິນ ກິນເມັດໜຶ່ງເນາະ. ໂດຍ. ມັນເປັນຢາບັນເທົາອາການທ້ອງອືດ ທ້ອງເຟີ້ ຈຸກສຽດເນາະ. ເຈົ້າເຈັບແລະສຽບບໍ່? ໂດຍ. ເຈັບທ້ອງນະ? ໂດຍ. ເອີ ນີ້ໆ ເອົາ ກິນ ໂດຍໆ ກິນເມັດໜຶ່ງເດີເອື້ອຍເດີ. ໂດຍ. ກິນເມັດໜຶ່ງ ຫຍ້ຳກິນໂລດ ຫຍ້ຳກິນແລ້ວເຮົາກໍກິນນ້ຳຕາມບາດນີ້ ກິນເມັດໜຶ່ງ ພີ່ນ້ອງເອີຍເນາະ. ເອົານີ້ ໂອ້ ກິນກ່ອນໂລດ ກິນໂລດ ກິນໂລດ ເອີ ພີ່ນ້ອງເອີຍເນາະ ຫຍ້ຳກິນແບບນັ້ນແຫຼະ. ອັນນີ້ເອົາມ້ຽນນີ້ ເອົາມ້ຽນໃນຊອງມັນນະ ເອີ ແມ່ນໆ ເອົາມ້ຽນໃນຊອງມັນນັ້ນແຫຼະ ເອີ ປິດມ້ຽນ ປິດມ້ຽນຄັກໆ ບາດແລ້ວເຈົ້າກໍກິນອີກບາດແລ້ວ. ເອີ ພີ່ນ້ອງເອີຍເນາະ ເນາະ ເອີຍ ບໍ່ແມ່ນນ້ອງ ເອື້ອຍເຈົ້າທ້ອງອືດ ແລ້ວເຈັບທ້ອງ ຈຸກສຽບ. ເອົານ້ຳກ່ອນ. ຮະ? ນ້ຳ. ເອີ ໄປກິນນ້ຳ ໄປກິນນ້ຳ. ເນາະ ກິນຮຽບຮ້ອຍເມັດໜຶ່ງ ບາດແລ້ວເຈົ້າກໍກິນອີກບາດແລ້ວ. ໂດຍ. ເຢັນໆໃນທ້ອງ ຮະ? ຊິ້ນກະຂາດແລ້ວ ມີຊິ້ນຊື່ ໂອ້ຍ ບໍ່ໄດ້ເງິນຊື້ແລ້ວ. ເຢັນໆໃນທ້ອງແລ້ວບາດນີ້ ເວລາເຮົາກິນລົງໄປແລ້ວມັນກໍເຢັນ. ໂດຍ. ປະມານ 1 ຫາ 2 ນາທີພຸ້ນແຫຼະ ມັນຈັ່ງເຢັນຈວຍໆຢູ່ໃນທ້ອງ. ໄດ້ເຈັບທ້ອງເລີຍ. ນັ້ນແຫຼະ ມັກກິນອັນນັ້ນ ໜໍ່ໄມ້ ກໍເຈັບທ້ອງ ສຽບທ້ອງ. ເຈັບທ້ອງແດ່ ເຈັບທ້ອງນ້ອຍແດ່. ຫຼາຍຊະນິດ ຫຼາຍຢ່າງເນາະ. ໂດຍ. ເອີ ເຈົ້າເດ ເປັນຈັ່ງໃດ? ບໍ່ໄດ້ເຈັບຫຍັງບໍ່ນັ້ນນີ້? ມີເຈັບເນາະ ອີບດີແລ້ວ. ໄຄແລ້ວບໍ່ແຂ້ງນະ? ແຂ້ງທີ່ວ່າໝ່ອງມັນບວມໆນະ ໄຄແດ່ແຫຼະ ຫຼືວ່າຈັ່ງໃດ? ຫຼືວ່າຍັງອັນນັ້ນຢູ່ບໍ່? ຍັງໄຄຢູ່ບໍ່? ຍັງບວມຢູ່ບໍ່ແຂ້ງນ້ອງເຈົ້ານະ? ດີແລ້ວ. ດີແລ້ວ. ໂດຍ. ເອີ ລຸກນັ່ງໄດ້ ນັ່ງໄດ້ດົນເນາະ ແມ່ນບໍ່? ລາວລຸກໄດ້ດົນແລ້ວບໍ່ນີ້ນະ? ແຕ່ດົນແລ້ວ ແຕ່ເຊົ້ານີ້. ແຕ່ເຊົ້າພຸ້ນລາວຍັງນັ່ງແບບນີ້ບໍ່? ໂດຍ. ມັນລຸກເອງແລ້ວ. ລຸກເອງບໍ່? ລູກເອງບໍ່? ຮະ? ມັນບອກ ເບິ່ງສາຍຕາເຮົາເປັນຈັ່ງໃດ? ເຮົາເປັນຈັ່ງໃດ? ເຈົ້າເບິ່ງມື້ນີ້ເຮົາເປັນຈັ່ງໃດ? ຖາມມາດູ. ງາມບໍ່? ເອີຍ ປາງອງ. ງາມ. ຮະ? ງາມ. ເອີ ເບິ່ງມື້ນີ້ງາມບໍ່? ມື້ນີ້ກໍງາມບໍ່? ຄ້າງເລີຍ. ຄ້າງເລີຍພີ່ນ້ອງເອີຍເນາະ. ຄ້າງເລີຍ. ພັບຕາດູ ພັບຕາແດ່. ເອີ ເບິ່ງແລ້ວກໍຄ້າງ. ໄດ້ກິນປີ້ງໄກ່ບໍ່? ມີບໍ່ໃນໝູ່ບ້ານນີ້ ເພິ່ນຂາຍບໍ່? ໄດ້. ມີຢູ່ເນາະ. ໂດຍ. ປີ້ງເທົ່າໃດ? 10 ພັນ. ໂອ້ ຊື້ມາໃຫ້ລາວກິນນີ້ເດີ. ໂດຍ. ພີ່ນ້ອງເອີຍເນາະ ລາວຈະກິນ ເຈົ້າຈະກິນປີ້ງໄກ່ບໍ່ເອື້ອຍ? ບໍ່? ແມ່ນຖາມຈະກິນປີ້ງໄກ່ບໍ່? ກິນ. ກິນ. ແອມ ບໍ່ແມ່ນຕິ ແອມ ແອມ ແອມແປວ່າຫຍັງ? ແຊບ. ແຊບເດ້ເນາະ ແອມເນາະ. ໂດຍ. ເອີ ມັນວານນີ້ມັນຄິດຮອດບ່າວບຸນ ບ່າວບຸນຊາລະວັນ ມາຖາມ. ເອີ ເອື້ອຍ ໄປໃສບຸນຊາລະວັນ ເມືອແລ້ວ ເມືອມາເລີຍບຸນ ຄິດຮອດບຸນ. ອໍ ຝາກບອກບ່າວບຸນໂດ ຢູ່ໃນຄລິບນີ້ ບອກລາວດູ ເອື້ອຍປາງອງ ຢາກເວົ້າຫຍັງກັບບ່າວບຸນຊາລະວັນ ເວົ້າໃນຄລິບນີ້. ເວົ້າບ່າວບຸນ ເອົາ. ຢາກຝາກເລື່ອງໜໍ່ໄມ້ບໍ່ໄດ້ໄປຫາ. ຢາກຝາກຫຍັງລະ ໜໍ່ໄມ້ບໍ່ໄດ້ໄປຫາລາວ. ຝາກຄວາມຄິດຮອດລາວໂດນີ້ ຢູ່ໃນຄລິບ. ຄິດຮອດບ່າວບຸນບໍ່? ຖ້າຖາມວ່າຄິດຮອດບ່າວບຸນ. ຄິດຮອດຄືມັນໄປຊອນໄປຊານ. ຮະ? ມັນເມືອຫາຊານແລ້ວ. ເມືອເຮືອນເມືອຊານ. ໂດຍ. ບໍ່ ນີ້ບອກໃນຄລິບນີ້ກໍໄດ້ ລາວເບິ່ງຄລິບເຮົາຢູ່. ເອົາ ໄປຄິດຮອດບ່າວບຸນ ຖາມແໝ ຄິດຮອດບ່າວບຸນ. ຄິດຮອດບ່າວບຸນ. ຈັກໜ້ອຍລາວຊິມາຫາ ຈັກໜ້ອຍອີກບໍ່ດົນດອກເດີ. ໂດຍ. ເອີ ພີ່ນ້ອງເອີຍເນາະ ເບິ່ງຄັກເບິ່ງແນ່ອີ່ຫຼີເນາະ. ໂດຍ. ແບບວ່າເບິ່ງສາຍຕາບໍ່ໄດ້ລະເລີຍໃດ໋ພີ່ນ້ອງ. ໂດຍ ມັນຈື່ເນາະ. ນີ້ ອໍ ລູກຍ່າງເດີ ເອີ ໃຫ້ເອື້ອຍສົມປອງພາຍ່າງເດີ ເອື້ອຍສົມປອງວ່າຊັ້ນ ໃຫ້ເອື້ອຍປາງອງພາຍ່າງເດີ ເອື້ອຍສົມປອງເດີ. ໂດຍ. ຝົນຕົກແຮງບໍ່ທາງນີ້ເມື່ອຄືນນີ້? ມີແຮງ. ໂອ້ ມີແຕ່ລົມບໍ່? ໂດຍ. ລົມເນາະ ລົມແຮງອີ່ຫຼີພີ່ນ້ອງ ຍາມເຊົ້າກໍໄດ້. ໂດຍ. ພາຍຸໄດ໋ນີ້. ໂດຍ. ສົງໄສແບບວ່າຖືກປາຍມັນນະນີ້ນະ ລະບ່າວ ລົມບຸກໆເລີຍ. ມື້ລະ ມື້ເລື່ອນມື້ຈະມາ ເມືອບໍ່? ຮະ? ເຈົ້າເມືອບໍ່? ໃຜ? ເຈົ້າເມືອບໍ່? ມື້ໃດ? ເຈົ້າເມືອບ້ານໄປເອົາຕັດກ້ວຍສຸກຊ່ອງໜ່ວຍ ກ້ວຍຍາວ. ເຈົ້າຊິຕັດກ້ວຍໃຫ້ເຮົາ? ໂດຍ. ເຮົາຊິເອົາເມືອຈັ່ງໃດບັດ? ນີ້ກໍສຸກ ນີ້ກໍແກ່. ບໍ່ ຂ້ອຍຢາກໄດ້ຫວີໜຶ່ງ ຂ້ອຍເອົາຢູ່ເປັນຫວີ ຂ້ອຍຊິເອົາໄປໄວ້ກິນຢູ່ໃນຫ້ອງຫັ້ນນະ. ເອົາເປັນຫວີນະ. ມີສອງມືສຸກ. ເອົາເປັນຫວີແບບນີ້ເດ້ ເອື້ອຍປາງອງ ເອົາເປັນຫວີແບບນີ້ ບໍ່ໄດ້ເອົາເປັນເຄືອນະ ຕັດອອກຈາກຫວີມັນ. ໂດຍ. ເອົາດ້າມຫວີດ້າມໃດນີ້ນະ ໄປເອົາໄວ້ໄປກິນ ເວລາເຮົາຕື່ນມາຍາມເຊົ້າແຫຼະ ເຮົາກິນມັນຈັ່ງດີນະ. ຄືເຈົ້າຄືກັນ ຕື່ນມາຍາມເຊົ້ານະ ຄັນວ່າເຈົ້າຍັງບໍ່ໄດ້ກິນເຂົ້າ ເຈົ້າກະລອງກິນໝາກກ້ວຍລອງເບິ່ງໝາກໜຶ່ງແບບນີ້ນະ. ໂດຍ. ມັນຊິແບບບັນເທົາອາການປວດທ້ອງໄດ້. ໂດຍ. ເພາະວ່າມັນຮັກສາກັບໂລກກະເພາະເດ້. ໂດຍ. ເຮົາຕື່ນມາແລ້ວທ້ອງເຮົາວ່າງ ເຮົາບໍ່ໄດ້ກິນຫຍັງເດ້. ໂດຍ. ເນາະ ເຈົ້າກິນເປັນບໍ່ກ້ວຍ? ກິນບໍ່? ກິນຢູ່ບໍ່? ແຕ່ວ່າບໍ່ມັກບໍ່? ບໍ່ມັກກ້ວຍບໍ່? ເອື້ອຍ ບໍ່ ເອື້ອຍສົມປອງ. ມັນເບິ່ງໜ້າເນາະ ມີເຫັນ. ໂອ້ຍ ເມື່ອວານຊືນວານກໍເຫັນເຮົາຢູ່. ເຈົ້າຈື່ເຮົາບໍ່? ເຮົາເຂົ້າມາມື້ກ່ອນໆ ເຮົາຊື້ນົມມາຝາກເຈົ້ານະ. ຈື່ບໍ່? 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 ຮະ? ຊິກ່ອນນັ້ນເດີ. ອ້າວ ມື້ໃດເຮົາມາຫາເບິ່ງ? ມື້ວັນຫຍັງ? ວັນເສົາບໍ່? ວັນທິດ ວັນສຸກມັນຈະມາບໍ່? ບໍ່ແມ່ນຕິ, ວັນຈັນຕິເຮົາເຂົ້າມາ. ເອີ ວັນຈັນໃຫ້ມັນມາເດ້. ຈື່ບໍ່? ວັນຈັນຫຼືອັງຄານນີ້ແຫຼະເຮົາເຂົ້າມານະ. ໂດຍ. ບໍ່ຈື່ເນາະ. ບໍ່ຈື່ແລ້ວ. ທີ່ເຈົ້າຍ້ອງເສື້ອເຮົາງາມເດ້. ງາມເຊື່ອບໍ່? ງາມ ງາມ. ບາງຄົນກໍວ່າ ໂອ້ ສາຍຕາແມ່ວິ ນ້ອງວິ ວ່າຊັ້ນເນາະ ພີ່ນ້ອງ. ປາດໂທ້ ວ່າ ລາວກໍເປັນແບບນີ້ ຕອນນັ້ນກໍເປັນແບບນີ້ບໍ່ເນາະ ເວລາລາວເບິ່ງເຮົານະ ສາຍຕາລາວ? ເບິ່ງ ມັນນອນຕະຫຼອດ. ລາວນອນຕະຫຼອດ ແລ້ວເຮົາບໍ່ຮູ້ເນາະ. ໂດຍ ມັນດີແລ້ວ. ບັດນີ້ເຮົາເຫັນລາວມານັ່ງແບບນີ້ ແລ້ວລາວກໍເບິ່ງແບບນີ້ ລາວບໍ່ພັບຫັ້ນນະ ພີ່ນ້ອງເນາະ. ໂດຍ. ແຕ່ວ່າ ເບິ່ງແບບວ່າບໍ່ລະສາຍຕານະ ເບິ່ງ ເບິ່ງ ເບິ່ງເນາະ. ໄດ້ກິນປີ້ງໄກ່ເນາະ. ໂດຍ. ໝູເບິດແລ້ວບໍ່ສະ ໝູ? ໝົດແລ້ວ. ໝົດແລ້ວ. ໝົດມື້ນີ້ແຫຼະ ໝົດແລ້ວ. ຈະພໍແລ້ວ ລາວຈັ່ງຂໍເງິນແດ່ ລາວວ່າຢາກກິນປີ້ງໄກ່ ລາວວ່າ. ມັນໝົດເງິນແລ້ວ ມັນໝົດອາຫານແລ້ວ ມັນຂໍດອກ. ບໍ່ ສົມມຸດວ່າອາຫານບໍ່ເບິດແລ້ວ ລາວບໍ່ຂໍ. ໂດຍ. ສົມມຸດອາຫານເບິດແລ້ວ ລາວຂໍເນາະ. ໂດຍ. ລາວຢາກກິນແນວແຊບກໍມື້ນີ້. ໂດຍ ມັນແຊບ. ແນວແຊບໆເນາະເອີຍເນາະ. ຍົກໂປ້ ຍົກໂປ້. ເອົາຍົກໂປ້ເລີຍ. ປັບບັກສິບ. ສູ້ໆ. ສູ້ໆເລີຍ. ສູ້ໆນີ້ ສອງນິ້ວ. ນີ້ໆ ເກັ່ງ ເກັ່ງ ເກັ່ງ. ລູກສາວໄປເຂົ້າໂຮງຮຽນເນາະ. ໂດຍ. ເອົ້າ ພີ່ນ້ອງເອີຍເນາະ ກະເນາະ ເຂົ້າມາຢ້ຽມຢາມລາວເນາະ. ດຽວໃຫ້ທາງເອື້ອຍປ້າງອງແຫຼະ ໄປຊື້ອັນນັ້ນມາໃຫ້ນ້ອງສາວລາວກິນ ພີ່ນ້ອງເອີຍເນາະ. ເອົາເງິນໃຫ້ລາວກ່ອນເນາະ. ເອົາເອື້ອຍເນາະ ຊື້ໃຫ້ລາວເດີ. ກິນປີ້ງໄກ່ເດີ ປີ້ງໄກ່ຫຼືປີ້ງໝູກໍໄດ້ເນາະ. ບໍ່ມີ. ປີ້ງໝູບໍ່ມີບໍ່? ລາວກໍກິນ ລາວກໍກິນດຸບໍ່ປີ້ງໄກ່? ກິນແລ້ວ. ສົມມຸດວ່າມີເງິນນີ້ຊື້ໃຫ້ລາວກິນຢູ່ບໍ່? ໂດຍ. ອໍ ແຕ່ວ່າໄກ່ນີ້ມັນ ປີ້ງໝູແລະ 20,000. ເອີ ຊື້ປີ້ງໝູໃຫ້ລາວກິນກໍໄດ້ ໄກ່ມັນຢາກອັນນັ້ນ ເຮົາວ່າ ມັນເປັນໂລກເກົາໂລກຫຍັງຫັ້ນນະ. ໂດຍ. ແຕ່ວ່າຄົນຍ່າງບໍ່ໄດ້ກິນນີ້ແຮ່ງຊິເຈັບບໍ່ຈັກ. ໂດຍ. ເນາະ ມັນຕ້ອງກິນໝູຫັ້ນນະພີ່ນ້ອງ. ໂດຍ. ຄັນວ່າມີປີ້ງໝູ ເຈົ້າປີ້ງໝູໃຫ້ລາວກໍໄດ້ເດີ ເດີ. ໂດຍ. ເນາະ ພີ່ນ້ອງເອີຍເນາະ. ໄປຊະເອື້ອຍ ເຮົາໄປແລ້ວເດີ. ໂດຍ. ເນາະ ໂດຍ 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 ພີ່ນ້ອງເອີຍເນາະ. ໄປ ສະບາຍດີເດີ ເດີ. ສະບາຍດີ. ມື ສະບາຍດີ ສະບາຍດີ ໂດຍເນາະ. ໄປພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ. ມື້ນີ້ກະເຂົ້າມາຫາທາງເອື້ອຍສົມປອງເນາະ ລາວຂໍເງິນຊື້ອັນນັ້ນພີ່ນ້ອງເອີຍ ຊື້ປີ້ງໄກ່ວ່າຊັ້ນ ກໍເລີຍເອົາໃຫ້ລາວພີ່ນ້ອງເອີຍເນາະ. ແລ້ວກໍມີນົມແລັກຕາຊອຍມາໃຫ້ເພິ່ນເນາະ. ປະມານນີ້ແຫຼະພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ້ກັນໃໝ່ເນາະ. ສະບາຍດີເດີພີ່ນ້ອງເດີ.